ການສ້າງແບບເສື້ອຄໍແຫຼມໃສ່ສະບາຍ. ຂັ້ນຕອນທຳອິດ ເຮົາກໍຈະມາເລີ່ມຈາກການແທກຄວາມຍາວຂອງຕົວເສື້ອເນາະ. ເສື້ອຕົວນີ້ເປັນເສື້ອທີ່ແບບຕັດງ່າຍຫຼາຍຕົວນີ້ນະ. ແທກ ເຮົາກໍແທກລົງມາຈາກເສັ້ນບ່າໄຫຼ່ລົງມາເລີຍ. ຈາກເສັ້ນນີ້ເນາະ ເຮົາກໍແທກລົງມາເລີຍ ຫາເສັ້ນກະໂພກ. ອັນນີ້ຈະໄດ້ຢູ່ປະມານ 21 ນິ້ວເນາະ ຄວາມຍາວ. ແລ້ວແຕ່ວ່າໃຜມັກຍາວມັກສັ້ນກໍແທກເອົາຕາມນີ້. ຫຼັງຈາກນັ້ນເຮົາກໍຈະໄດ້ຄວາມຍາວເບິດຕົວເສື້ອແລ້ວ ເຮົາກໍຈະມາແທກເສັ້ນບ່າໄຫຼ່. ເສັ້ນບ່າໄຫຼ່ກໍຄືບ່າໄຫຼ່ຫານສອງນີ້ເນາະ ບ່າໄຫຼ່ຫານສອງ. ອັນນີ້ບ່າໄຫຼ່ກວ້າງຢູ່ 13 ເນາະ ຫານສອງກໍໄດ້ 6.5 ນິ້ວ. ເຮົາກໍໝາຍໄວ້. ຫຼັງຈາກໝາຍໄວ້ແລ້ວ ເຮົາກໍຈະມາຂີດ ເຮົາຈະມາຫຍັບລົງເນາະ ລົດບ່າໄຫຼ່ລົງປະມານ 3 ເຊັນ. ແລ້ວເຮົາກໍຈະມາຂີດຄໍເນາະ ເປັນຄໍຖານມັນໄວ້ກ່ອນ ກໍຄືເລິກ 3 ກວ້າງ 3 ແລ້ວເຮົາກໍຂີດເຊື່ອມຕໍ່ກັນ. ຂີດເຊື່ອມຕໍ່ກັນແລ້ວ ເຮົາກໍມາຂີດເສັ້ນເຊື່ອມຕໍ່ບ່າໄຫຼ່ເນາະ ຕົວນີ້ ຂີດຈາກຈຸດຄໍນີ້ລົງໄປເລີຍ. ຫຼັງຈາກນັ້ນເຮົາກໍຈະມາຂີດວົງແຂນເນາະ ແທກໄລຍະຂອງວົງແຂນກໍຄືຮອບວົງແຂນຫານສອງ. ຕົວນີ້ວົງແຂນ ອັນຮອບວົງແຂນຢູ່ 15 ເນາະ ຫານສອງກໍໄດ້ 7.5. ເຮົາກໍມາແທກເປັນ 7.5. ຫຼັງຈາກນັ້ນເຮົາກໍຂີດເສັ້ນເອິກອອກໄປເນາະ ຂີດເສັ້ນເອິກອອກໄປ ແລ້ວເຮົາກໍຈະມາແບ່ງເສັ້ນໜ້າ ເສັ້ນບ່າໜ້ານີ້ເນາະ ກໍຄືຈາກຈຸດຂອງເສັ້ນເອິກຫາລົດຂອງບ່າໄຫຼ່ນີ້ເນາະ ຫານກັນ ຫານເຄິ່ງກັນ. ແລ້ວເຮົາກໍມາຂີດຕົວນີ້ ຂີດເສັ້ນບ່າໄຫຼ່ ເສັ້ນບ່າໜ້າອອກໄປ. ຄວາມກວ້າງຂອງບ່າໜ້າກໍຄືບ່າໜ້າຫານສອງ. ສ່ວນຄວາມກວ້າງຂອງເອິກເນາະ ເສັ້ນເອິກກໍຄືຮອບເອິກຫານສີ່ ບວກອີກ ຖ້າເຮົາຢາກຈະຫຍິບເກັດກໍບວກອີກ 2 ເຊັນເນາະ ເພື່ອເກັດ. ຫຼັງຈາກນັ້ນເຮົາກໍມາຂີດເສັ້ນແອວເນາະ ເສັ້ນແອວກໍຄືຮອບແອວຫານສີ່ ບວກອີກ 2 ເຊັນ ເພື່ອຫຍິບເກັດ ຄືກັນກັບເສັ້ນເອິກ ເສັ້ນກະໂພກຄືກັນເນາະ ຮອບກະໂພກຫານສີ່ ບວກອີກ 2 ເຊັນ. ແລ້ວເຮົາກໍຈະມາຂີດເຊື່ອມຕໍ່ຈຸດເອິກ ຈຸດແອວ ແລ້ວກໍຈຸດກະໂພກເນາະ. ສ່ວນຕົວນີ້ກໍຫຍັບຂຶ້ນໜ້ອຍໜຶ່ງ ເຮົາຈະໃຊ້ໄມ້ບັນທັດສົບນົກໃນການປາຍຊາຍເສື້ອຂຶ້ນ ເພື່ອເວລາເຮົາໄປຕັດມັນຈຶ່ງບໍ່ລຽບເກີນໄປ. ໃຊ້ໄມ້ບັນທັດສົບນົກແບບນີ້ເນາະ ແລ້ວກໍປາຍຊາຍເສື້ອຂຶ້ນ. ຫຼັງຈາກໄດ້ແລ້ວ ບັດນີ້ເຮົາຈະມາກວດຄໍເນາະ. ຕົວນີ້ມາໃຊ້ໄມ້ບັນທັດສົບນົກຄືເກົ່າ ແຕ່ວ່າເສັ້ນເຮົາຈະຫຍັບຈາກ ຕົວນີ້ເປັນທີ່ວ່າຄວາມເລິກມາດຕະຖານເນາະ ແຕ່ວ່າເຮົາຫຍັບລົງມາໃຫ້ມັນຢູ່ປະມານເສັ້ນເອິກ ປະມານເສັ້ນບ່າໜ້າເນາະ. ແລ້ວເຮົາກໍໃຊ້ໄມ້ບັນທັດຕົວນີ້ ໄມ້ບັນທັດສົບນົກໃນການໂຄ້ງເສັ້ນຄໍເລີຍ ໂຄ້ງເສັ້ນຄໍໜ້າເນາະ. ສ່ວນຄໍຫຼັງຕົວນີ້ເປັນການສ້າງແບບແຜ່ນໜ້າແຜ່ນຫຼັງນຳກັນເນາະ. ຄໍດ້ານຫຼັງກໍຄືຫຍັບລົງມາເນາະ ຈາກເສັ້ນບ່າໄຫຼ່ຫຍັບລົງມາ 1 ນິ້ວ ແລ້ວເຮົາກໍຈະມາໃຊ້ໄມ້ບັນທັດສົບນົກຄືເກົ່າໃນການໂຄ້ງຄໍດ້ານຫຼັງ. ເຮົາກໍໂຄ້ງນີ້ກໍໄດ້ແລ້ວສຳລັບແບບຄໍແຫຼມເນາະ ໃສ່ສະບາຍ. ສ່ວນແຂນເສື້ອ ແຂນເສື້ອກໍຄືແທກຄວາມຍາວ ເຮົາກໍແທກຄວາມຍາວຂອງເສື້ອລົງມາເລີຍເນາະ. ແທກຄວາມຍາວຂອງແຂນເສື້ອ ມັກຍາວມັກສັ້ນແບບໃດກໍແທກລົງມາ. ຫຼັງຈາກນັ້ນເຮົາກໍຈະມາແທກເອົາປະມານ ຕົວນີ້ມັນບໍ່ຍົກປານໃດເນາະ ເຮົາກໍເອົາປະມານ 5.5 ນິ້ວ ຄວາມເລິກຈາກນີ້ລົງມານີ້. ຫຼັງຈາກນັ້ນເຮົາກໍຂີດເສັ້ນອັນຮອບວົງແຂນອອກໄປ. ເສັ້ນຮອບວົງແຂນກໍຄືຮອບວົງແຂນຫານສອງ ຮອບວົງແຂນຫານສອງກໍເທົ່າກັນກັບຈຸດນີ້ເນາະ. ເສັ້ນນີ້ເທົ່າກັນກັບຈຸດນີ້. ຫຼັງຈາກນັ້ນເຮົາກໍຂີດຕັດເສັ້ນສາມຫຼ່ຽມຂຶ້ນໄປ ແລ້ວເຮົາກໍຈະມາໃຊ້ໄມ້ບັນທັດສົບນົກໃນການໂຄ້ງ ໂຄ້ງແຂນເສື້ອ. ແລ້ວສ່ວນປາຍຂອງແຂນເສື້ອກໍຄືຮອບປາຍແຂນເນາະ ຫານສອງ ແລ້ວເຮົາກໍມາຂີດເຊື່ອມຕໍ່ກັນລົງມາ. ນີ້ກໍໄດ້ແລ້ວສຳລັບ ແຂນເນາະ ກັບແບບຂອງເສື້ອຄໍແຫຼມ.